ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຕອນເຊົ້າ ເປີດພາບມຸມສູງຢູ່ຫໍຄອຍ ຫຼືວ່າຢູ່ແທ້ງນ້ຳເຮົາ. ມື້ຄືນນີ້ໄປທ່ຽວເນາະ ໄປທ່ຽວງານ ພາໄທວ່ານ້ອຍໄປເບິ່ງ ແຕ່ວ່າບໍ່ໄດ້ເອົາສອງສາວໄປນຳ ເພາະວ່າໃຫ້ຢູ່ນຳເຖົ້າແມ່ ມັນໄກແດ່ຫັ້ນນະ ມັນໄກກໍເລີຍບໍ່ໄດ້ເອົາໄປ ເພາະວ່າຍັງມີງານບຸນໃກ້ ງານບຸນປາສາດດອນຫີນນີ້ຢູ່ໃນໃກ້ໆນີ້ ປະມານຮອດ 10 ໂລ ບໍ່ຮອດ 10 ໂລດອກ ອີກເດືອນໜຶ່ງ ສາມມື້ສາມຄືນຄືກັນ ຈັ່ງຊິພາຊຸມນາງໄປ ອັນນີ້ມັນໄກພຸ້ນ ປະມານຢູ່ 40-50 ໂລພຸ້ນແຫຼະ ຖ້າແມ່ບໍ່ມີໝູ່ຢູ່ ກໍເລີຍໄປສາມຄົນ ເປີດປະສົບການໃໝ່ພີ່ນ້ອງເອີຍ ລອງຂັບລົດໄປ ລົດດອຍ ລົດຫຼາຍອີ່ຫຼີ ລົດຕິດສາລະພັດພີ່ນ້ອງ ລົດຕິດສາລະພັດ ແຄບ ທາງອອກມາສ່ຳຮູໜູນີ້ອອກມາ ໃຄແຕ່ຍັງຜ່ານອອກມາໄດ້ພີ່ນ້ອງ ບໍ່ໄດ້ສ່ຽວ ບໍ່ໄດ້ຫຍັງດອກ ບໍ່ໄດ້ໄປທຸຍກັບໃຜ ລອດອອກມາ ປະສົບການໃໝ່ພີ່ນ້ອງ ມືໃໝ່ຂັບ ແຕ່ວ່າ ໂອ້ ກໍຖືວ່າໂຊກດີຢູ່ພີ່ນ້ອງ ປະສົບການການຂັບລົດກໍບໍ່ມີດອກພີ່ນ້ອງ ມີແຕ່ຂັບລົດໃນເກມ ເວົ້າຕາມຈິງນະພີ່ນ້ອງ ຂັບລົດເປັນຍ້ອນຫຍັງ? ຍ້ອນຂັບລົດໃນເກມ ຄືຄວາມຈິງ ຂັບຫຼິ້ນ ຫຼິ້ນເກມແຕ່ຊ່ວງໄວລຸ້ນພຸ້ນແຫຼະ ເກມຂັບລົດ ເກມນັ້ນເກມນີ້ ຫຼິ້ນເກມ ແລ້ວພໍມາໃຊ້ກັບຊີວິດຈິງ ພັດໃຊ້ໄດ້ອີ່ຫຼີພີ່ນ້ອງ ຄິດວ່າຊິໄດ້ ເບິ່ງລົດຕິດມື້ຄືນນີ້ ມັນອອກມາບໍ່ໄດ້ ມັນລົດຫຼາຍອີ່ຫຼີ ຖ້າຢູ່. ພະຍາບານປະກາດສະນັ້ນ ຈະປະກາດຫຍັງ? ເຮົາປ່ອຍງົວພີ່ນ້ອງເອີຍ ເກັບອີກແລ້ວ ເກັບເງິນເກັບເຂົ້າອີກແລ້ວ. ຕາເວັນຂຶ້ນມາ ໄປໜາວ. ແທ້ງນ້ຳ ແທ້ງນ້ຳ ແດດອອກເລີຍ ໜາວພີ່ນ້ອງເອີຍ ອາກາດເຢັນໆ ອາກາດເຢັນອີ່ຫຼີເດ້ ບໍ່ຄິດວ່າຊິເຢັນປານນີ້. ຂະໜາດແຕ່ເກົ່ານະຮ້ອນເດ້ ຄັນວ່າບຸນນັ້ນນີ້ ມີບາງປີເທົ່ານັ້ນທີ່ວ່າຊິໜາວ ມາປີນີ້ໜາວອີກແລ້ວພີ່ນ້ອງເອີຍ. ເຂົ້າສວນຄູ່ມື້ພີ່ນ້ອງເອີຍ ມາເບິ່ງໝາກໂມເຮົາ ລົມໜາວພັດໃສ່ ເປັນຈັ່ງໃດ? ລາມເຄືອແລ້ວ ລາມເຄືອແລ້ວ ກະຕຽມໃຫ້ເປັນໝາກແລ້ວ ເຮັດໃຫ້ເປັນໝາກ ລາມເຄືອແລ້ວພີ່ນ້ອງເອີຍ. ເລາະເບິ່ງເລື້ອຍໆ ແຕ່ລະມື້ ອັນຖືກລົມລະໃບມັນຢາກກູດໂລດໃດ໋ ຄັນລົມຫຼາຍໆ ອັນນັ້ນ. ເຄືອຍາວແລ້ວກໍເປັນໝາກດອກ ອັນນີ້ແມ່ນເປັນໝາກນີ້ນະ ເປັນໝາກແລ້ວ. ຽງນົກເຂົາສະໜັ່ນ ຄືຊິແດດ ໃກ້ຊິມາ ກັບມາລະດູຮ້ອນແລ້ວແຫຼະ ເບິ່ງ ເຂົາຮ້ອງສະໜັ່ນພີ່ນ້ອງເອີຍ. ໃກ້ຊິກັບມາລະດູຮ້ອນແລ້ວ. ຕົ້ນໝາກກະໂພດໃຫຍ່ຂຶ້ນວ່າ ມັນໄດ້ກິນປຸຍກິນຝຸ່ນເນາະ. ຖ້າຖືກລົມລະໃບມັນຢາກກູດໂລດ ລົມແຮງ. ໝູ່ມາຊວນແຫຼະ ນ້ອງເນີຍ ນ້ອງອາຊາ ມາແຕ່ເຊົ້າອີ່ຫຼີ ໝູ່ກໍໄດ້. ເບິ່ງເຫັດກ່ອນພີ່ນ້ອງເອີຍ. ໜໍ່ໄມ້. ສຽງສະໜັ່ນ. ໝູມາສູ່. ທີມມາສູ່ຄູ່ມື້ຫັ້ນແຫຼະ. ຖ້າເຂົາກ່ອນ ຄັນຊິຖ້າກະ ຄັນນະ ແບັດລົດເຂົາເບິດ ເຂົາຍັງເຕີມຢູ່. ແບັດລົດເບິດ ກໍເລີຍລໍກັນສາກ່ອນ. ທັນວານ້ອຍກໍອາການດີຂຶ້ນແດ່ແລ້ວພີ່ນ້ອງ ກິນໄດ້ແດ່ລະ ກິນຫຍັງກິນນີ້ໄດ້ແລ້ວ. ພາໄປມື້ຄືນນີ້ກໍກິນນັ້ນກິນນີ້ ເປັນລູກຊີ້ນເປັນອີ່ຫຍັງກໍກິນໄດ້ແດ່ລະ ກິນນົມກໍກິນໄດ້ແລ້ວ ຖືວ່າໃຈສູ້ສົມຄວນນະ. ໄອ້ສາຍເກາະເຂົາຊິລົ້ມງົວຊະບໍ? ລືມ ຊິໄປຢູ່. ຊິໄປເບິ່ງອັນເຂົາເຈົ້າລົ້ມງົວ ບໍ່ ເຮົາກໍຊິຂີ່ລົດຈັກໄປເບິ່ງໂລດແຫຼ້ວ. ລົ້ມງົວຢູ່ເຮືອນລຸງພີ່ນ້ອງເອີຍ. ສຽງນົກນະ ນົກສະໜັ່ນ ສຽງເຕັມຢູ່ໃນນະ ວ່ານົກນະ ນະ ຈະເຮັດຫຍັງ ໃນໃນນີ້ມີແຕ່ຮັງເພິ່ນເລີຍ ໃນໃນ ແຖວຊ່ອງເພດານແຖວນັ້ນ ເຮືອນນົກ. ເຮືອນນົກເຂົາ ສາມສາວ ເຂົ້າຫ້ອງດຽວກັນບໍ່ນີ້ນະ? ຄ່າຫ້ອງໄດ້ສະ? ຄ່າລະ ປ.2 ປູເດ້? ປູ ປ.ຫຍັງປູນະ? ປູ ປ.1. ຜູ້ ປ.1 ສອງເອື້ອຍນ້ອງເນາະ ລູກລຸງຫັ້ນແຫຼະ ໃສ່ເບັດນຳກັນແຫຼະ ພໍ່ເພິ່ນໄປຂາຍຂອງກິບຊັອບຕາມງານ ໄປຕະຫຼອດ ເພິ່ນບໍ່ໄດ້ຢຸດໄດ້ເຊົາ. ສ້າງມຸງຫຼັງຄາໃຫ້ແລ້ວແຫຼະ. ມຸງແລ້ວຮຽບຮ້ອຍ ຫາເງິນຄືກັນ ເຮັດເຮືອນ ເຮືອນເພິ່ນກໍຊິແລ້ວແລ້ວລະ. ເພິ່ນມັກໃສ່ເບັດຫັ້ນແຫຼະ ໄປນຳກັນ. ຂອບຄຸນຫຼາຍໆທີ່ມາຮັບຊົມ ພີ່ນ້ອງເອີຍ ພໍ້ກັນໃໝ່ເດີ. ຊິໄປເບິ່ງອັນເພິ່ນຊິລົ້ມງົວວ່າຊັ້ນ ດຽວຊິໄປເບິ່ງກ່ອນ. ມອບງານໃຫ້ເພິ່ນຕົ້ນໝາກພ້າວສີ່ຫ້າຕົ້ນນີ້ນະ ດຽວວ່າໄປເຖົ້າບອກກໍເຮັດຫູບໍ່ໄດ້ຍິນ ບັດນີ້ໄດ້ມາຫົດບັດນີ້. ນາຊາກໍຕຽມອາຫານໄປກິນ ຫົດແລ້ວແຕ່ເຊົ້າແລ້ວກໍແລ້ວດອກ ຕື່ນແຕ່ເຊົ້າໆ ເພິ່ນຫາກບໍ່ເຮັດ ບໍ່ແລ້ວຕິ.